ໂດຍ ສະບາຍດີ ໂດຍ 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 ເພິ່ນມັກບ່ອນນີ້ບໍ່? ແມ່ນ. ຄັກແນ່ລະບໍ່? ເພິ່ນວ່າຊິເອົາບ່ອນນີ້ເລີຍເນາະ. ເພິ່ນວ່າກຽມນ້ຳຢູ່ນີ້ ເພິ່ນວ່າເອົາແຖວນີ້. ໂດຍ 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 ໄດ້ທຶນໄດ້ ເຈົ້າມັກບ່ອນນີ້ບໍ່? ເຈົ້າບໍ່ບອກເພິ່ນເຈາະບ່ອນນີ້ບໍ່? ໂດຍ ມັກຄັກແຫຼະ. ໂດຍ ໂອເຄ ຄັນວ່າມັກລະກະມີ ດີເດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວແກ້ວກໍມາເບິ່ງຊ່າງເພິ່ນເຈາະນ້ຳບາດານໃຫ້ນ້ອງແປ້ງວ່າຊັ້ນ ແລ້ວກໍແມ່ຕູ້ສອງຄົນວ່າຊັ້ນ ພີ່ນ້ອງເອີຍ. ບ່າວແກ້ວຫາກໍມາຮອດເນາະ ພີ່ນ້ອງເນາະ ກໍຄາວຽກແດ່ໜ້ອຍໜຶ່ງ. ພໍ່ແມ່ພີ່ນ້ອງເອີຍ ກໍເຫັນ ໂດຍ ສະບາຍດີ ໂດຍ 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 ເພິ່ນມັກບ່ອນນີ້ບໍ່? ແມ່ນ. ຄັກແນ່ລະບໍ່? ເພິ່ນວ່າຊິເອົາບ່ອນນີ້ເລີຍເນາະ. ເພິ່ນວ່າກຽມນ້ຳຢູ່ນີ້ ເພິ່ນວ່າເອົາແຖວນີ້. ໂດຍ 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 ໄດ້ສ່ຳໃດກໍເອົາ. ແຖວນີ້. ໂດຍ ມາກັບໃຜບັດນີ້ເຈົ້າ? ມາກັບລູກສ່ຽວ. ລູກສ່ຽວ. ລູກຊາຍຢ້ານກ້ອງບໍ່ໄດ້ມາເນາະ. ໂດຍ ພີ່ນ້ອງເອີຍ ເພິ່ນເຈາະ ສະບາຍດີເດີຫຼ້າເດີ. ໂດຍ ໂດຍ ຮະ? ຢູ່ເຮືອນແດ່. ໃຜ? ເອົາລູກຊາຍແລ້ວ ວຽກຢູ່ເຮືອນນັ້ນ. ວ່າຢູ່ເຮືອນນະ. ໂດຍ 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 ເພິ່ນກໍແຕ່ງຂັນເນາະ. ແມ່ນ. ເຈາະນ້ຳຕົວນີ້ຄອບເນາະ. ໂດຍ ກະວ່າຊິພໍບໍ່ນ້ຳຊ່ຳນີ້ນະ? ໄດ້ໄປເລື້ອຍໆແຫຼະ. ໄດ້ໄປເລື້ອຍໆເນາະ. ມີນ້ຳໄດ້ເນາະ. ຂອບຄຸນພີ່ນ້ອງເອີຍ. ລຸຍແລ້ວ ງານນີ້ລຸຍແລ້ວພີ່ນ້ອງເອີຍ. ມາລຸຍງານທີສອງຂອງບ່າວແກ້ວ ມາເຈາະນ້ຳ ເຈາະນ້ຳພີ່ນ້ອງເອີຍ. ຕົ້ມນ້ຳກິນຈັກ. ໂດຍ ໂດຍ ຫາກະເລີ່ມຕົ້ນບໍ່ ຫຼືວ່າເລີ່ມຕົ້ນແຕ່ດົນແລ້ວບໍ່? ແມ່ນ. ໂດຍ ຫາກະມາຮອດ. ບໍ່ແກ້ວມາຜູ້ດຽວບໍ່? ແມ່ນ ມາຜູ້ດຽວ ນີ້ກະລຸຍຜູ້ດຽວເລີຍ. ໂດຍ ໂດຍ ຄັກຢູ່ ຄັກຢູ່ ນ້ຳກໍໄດ້ ມີນ້ຳໄດ້ແຄ່ນີ້ ຈຶ່ງບໍ່ໄດ້ຕັກເນາະ. ໄດ້ບໍ່ຫາບບໍ່ໄດ້ເນາະ. ແມ່ນ ໄຄກວ່າ ຫາບພໍດີແຫຼະ. ເອີຍເນາະ ຄັກຢູ່. ໂດຍ ສະບາຍດີແມ່ຕູ້ ສະບາຍດີ. ເຈົ້າມັກລະບໍ່ບ່ອນນີ້ນະ? ບ່ອນເຈົ້າມັກລະບໍ່? ເຈົ້າ. ຄັກແນ່ລະບໍ່? ຄັກໆເລີຍ. ໂດຍ ຄັກເນາະ. ອັນນີ້ເວົ້າໄດ້ຍິນໝູ່ເວົ້າວ່າ ເປັນຫຍັງເຂົາຈັ່ງບໍ່ກວ້າງ ວ່າໝູ່ເວົ້າ. ຮະ? ເປັນຫຍັງຈັ່ງບໍ່ກວ້າງ ວ່າຫານຳເທື່ອນັ້ນ ໄດ້ອັນໃດເລີຍ ໄດ້ວ່າ. ຮະ? ໝູ່ບອກໃຫ້ທາງກວ້າງ. ແມ່ນ ເພິ່ນຊິທາງກວ້າງຢູ່ ເວລາເຈົ້າຊື້ໄດ້ມາໃສ່ກໍໄດ້. ເຈົ້າ. ໂດຍ ລາວຊິກວດໃຫ້ ລາວຊິກວດໃຫ້ຢູ່ ລາວບອກກວດຢູ່. ເຈົ້າບໍ່ເວົ້າແຕ່ກ່ອນນຳເພິ່ນວ່າ ອັນເພິ່ນນະຕອບ ເວົ້າແລ້ວ ເພິ່ນຊິກວດໃຫ້ ເພິ່ນວ່າຊິເຈາະເປັນຮູໃຫຍ່ເລີຍ. ໂດຍ ເພິ່ນຊິເຈາະເປັນຮູໃຫຍ່ໃຫ້ ຄັນໃສ່ໄດ້ກໍໄດ້. ໂດຍ. ແນວນັ້ນ ແນວນັ້ນແຫຼະ ໄດ້ຍິນໝູ່ເວົ້າຫັ້ນນະ. ໂດຍ. ແມ່ກໍບໍ່ຮູ້ຫຍັງ ຫຍັງກໍບໍ່ຮູ້ ບໍ່ຈັກຄວາມຢາກໄດ້. ໂດຍ ຍວກກ່ອນ ຍວກກ່ອນ ບາດນີ້ບັດຄັນເຈົ້າໄດ້ ເຈົ້າມາໃສ່ກໍໄດ້ ບາດນີ້ນະ. ໂດຍ ມີແຕ່ໃສ່ທໍ່ເອົາ ຕື່ມທໍ່ໃສ່. ໂດຍ. ຢ້ານຢູ່ວ່າໄດ້ຢາກໃຊ້ ບໍ່ໄດ້ກໍຢາກເຊົ່າ. ຮະ? ໄດ້ ໄດ້ນະ ໄດ້ແລ້ວໃຊ້ວ່າ. ໂດຍ ໂດຍ. ບໍ່ໄດ້ແລ້ວປະກັນຢູ່ນີ້ແຫຼະ ຄັນບໍ່ໄດ້ກໍ. ໂດຍ ບໍ່ໄດ້ກໍມີແຕ່ຍຸເອົາ. ເຈົ້າ. ຍຸເອົາ. ເຈົ້າ. ໂດຍ ໂດຍ ໂດຍ. ແຕ່ວ່ານະ ແມ່ຕູ້ມັກບ່ອນນີ້ລະເນາະ. ເຈົ້າ. ໂດຍ ຄັນມັກແລ້ວ ແລ້ວກໍໂອເຄເນາະ. ລູກກິນເຂົ້າແລ້ວລູກ? ຍັງ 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 ຍັງບໍ່ທັນກິນເຂົ້າ. ໂດຍ ຍັງ ກໍບໍ່ເປັນຫຍັງ ມາພີ້ເຈົ້າ. ຈະຕົ້ມຫຍັງນະແມ່? ຕົ້ມນ້ຳ. ຕົ້ມນ້ຳກິນບໍ່? ຄືຂຸ້ນແທ້ນ້ຳ. ສະບາຍດີເດີອີ່ຫຼ້າເດີ. ເຈົ້າມັກບ່ອນນີ້ບໍ່? ເຈົ້າບໍ່ບອກເພິ່ນເຈາະບ່ອນນີ້ບໍ່? ມັກຄັກແຫຼະ. ໂດຍ ໂອເຄ ຄັນວ່າມັກແລ້ວກະມີເພິ່ນເຈາະ ເຈາະຊິແລ້ວຍາມໃດບໍ່ຮູ້ໄດ້ ຕົງນີ້ກໍໄດ້ເນາະ. ຄັນເຈົ້າມັກແລ້ວກໍໂອເຄແລ້ວ. ພໍ່ແມ່ພີ່ນ້ອງ ເພິ່ນມັກບ່ອນນີ້ແຫຼະ ເພິ່ນວ່າ ແທ້ໆ ແຕ່ບໍ່ໄດ້ຫາບນ້ຳເນາະ ເອົາໄດ້ນຳເພິ່ນ. ໂອ້ຍ ໄປບໍ່ໄດ້ຫາບນ້ຳ ໄດ້ນຳເພິ່ນ ຫາບນ້ຳໄຫຼແຕ່ເມື່ອຍ. ໂດຍ ໂດຍ ຂໍໄດ້ນຳເພິ່ນ ນຳພີ່ນ້ອງນີ້ແຫຼະ ນະ ເພິ່ນກໍໄດ້. ໂອເຄ ເຮົາໄປຄຸຍນຳຊ່າງເພິ່ນກ່ອນຈັກໜ້ອຍ. ໂດຍ ໂດຍ ໂອ້ ເປັນແນວໃດ? ຕອນເຈື່ອນຂ້ອຍຊິ ຄືວ່າຊິເລິກແນ່ນະ. ເລິກບໍ່? ເບິ່ງຕົ້ນພ້າວນີ້ນະ. ຮະ? ເປັນແນວໃດຕົ້ນພ້າວ? ເຈື່ອນລົງ ລົງ ກະວ່າ 40 ບໍ່? ຮະ? ຈັກແມັດ? ເຈົ້າກະເບິ່ງ ມັນກະກະບໍ່ຖືກນະ ບໍ່ຖືກ ໂດຍ ໂດຍ ກະບໍ່ຖືກ ແຕ່ວ່າການເຈື່ອນນີ້ເລິກແນ່ນອນ ເບິ່ງຕົ້ນພ້າວນີ້ນະ ລະດັບ 3 ທ່ອນປາຍພຸ້ນນະ. ການເຈື່ອນໃດ໋ ແມ່ນ ບໍ່ 100 400 ຄືໄດ້ຢູ່ໂຄກ ຢູ່ໂຄກກັບ 5 ແມັດ 6 ແມັດ ບໍ່ 2 ແມັດ ເຈົ້າເບິ່ງອັນກົກໝາກພ້າວນັ້ນມັນສູງສ່ຳໃດສ່ຳນັ້ນບໍ່? ແມ່ນ. ເອົ້າ ເຈົ້າຄືເວົ້າຈັ່ງຊັ້ນລະບັດນີ້? ແປກແທ້. ໂດຍ ໂດຍ. ບໍ່ຄວ້ານກໍໄດ້ຜູ້ໃດຫັ້ນ. ຫື? ບໍ່ຄວ້ານກໍໄດ້ ຄັນໄດງ່ອຍຫັ້ນບໍ່ຄວ້ານກໍໄດ້ ເພາະວ່າລົງໄດ້ສາມທ່ອນສີ່ທ່ອນແລ້ວຫັ້ນ. ບໍ່ ມີແຕ່ຊື້ໄດມາໃຊ້ໂລດ ລາວມີໄຟມີຫຍັງຫັ້ນນະ. ໂດຍ ໂດຍ. ແຕ່ວ່າຄືດິນໂຄ້ງນີ້ມັນຕ້ອງໄດ້ຄວ້ານ ມັນກັນເຈື່ອນ ສົມມຸດວ່າ 2 ແມັດເນາະ. ແມ່ນ. ຕົວນີ້ນະ ຄັນວ່າມັນລົງໄດ້ຮອດສາມທ່ອນແລ້ວບໍ່ຄວ້ານກໍໄດ້ ຄັນໄດນີ້ໄດ໋. ບາງເທື່ອລາວຢາກໄດ້ຈຸ່ມບໍ່ມາໃສ່? ຮະ? ໄດ້ຈຸ່ມໄດ້ບໍ່? ໄດ້ຈຸ່ມນະ ມັນເທໄວ ເທໄວເນາະ. ບໍ່ໄດ້ນຳກໍໄດ້ ອັນນີ້ລາວຕັ້ງເຮືອນ ອັນນີ້ຍັງບໍ່ທັນເທ ຕັ້ງເຮືອນຕັ້ງເຮືອນນ້ອຍ. ໂດຍ ໂດຍ. ຄັນຜູ້ໃດຢາກໄດ້ຈຸ່ມນະ ຄືວ່າແຫຼະ. ແມ່ນລະ. ມັນກໍເພໄວ ນ້ຳແຫ້ງ ເພໄວແລ້ວມັນແຊ່ນ້ຳເນາະ. ໂດຍ ນ້ຳແຫ້ງຖືວ່ານັອກໂລດໄດ໋ ໄດ້ນະ. ແມ່ນລະ. ລົງຈັກແມັດແຫຼະ? ມັນກໍໄດ້ 4 ແມັດຄັບ. ຫາກໍ 4 ແມັດເນາະ. ແມ່ນ. ໂດຍ ໂດຍ ພໍດີແຫຼະ ໃຈເຢັນໆ. ກິນເຂົ້າເຊົ້າແລ້ວບໍ່? ກິນແລ້ວ. ໂດຍ ໂດຍ. ເຈາະຫາກະໄດ້ 4 ແມັດພີ່ນ້ອງເນາະ. ເພິ່ນຊິໃສ່ທໍ່ໄປເລື້ອຍໆ. ມັນເປັນດິນຊາຍເນາະ ເປັນດິນຊາຍເດ້ນີ້ ມັນອອກມາ. ໄດ້ປະມານແມັດປາຍ ແມັດປາຍບໍ່? ໂດຍ ຄັນບໍ່ເຈີຫີນໃຄແດ່ເນາະ ມັນຊິໄວກວ່າ. ມີຕະຫຼອດ. ຮະ? ມີຕະຫຼອດ. ລອດບໍ່? ແຕ່ບໍ່ມີຫີນ ບໍ່ມີນ້ຳເດ້. ບໍ່? ແມ່ນ. ປາໂຕ ຊາຍກໍຊາຍແບບແລບໆ ມັນກໍບໍ່ມີອີກເດ້ນ້ຳ. ບໍ່? ອັນນີ້ອາດຈະມີຕິ ມັນໃກ້ຫ້ວຍຢູ່ໃດນີ້ນະ. ໂດຍ ໃກ້ຫ້ວຍຢູ່. ເອົ້າ ຕ້ອງໄດ້ຂັບນຳບໍ່? ຮະ? ຕ້ອງໄດ້ຂັບໄປເລີຍບໍ່? ແມ່ນແຫຼະ. ໂຊເຟີ ໂອ້ ຄັກອີ່ຫຼີແບບນີ້. ບໍ່ ຄັນສົມມຸດວ່າເຮົາບໍ່ໃສ່ນ້ຳ ມັນເປັນແນວໃດ? ມັນແຄ້ນບໍ່? ມັນຂີ້ມັນບໍ່ຂຶ້ນແລ້ວບໍ່? ຮະ? ຂີ້ມັນແລ້ວບໍ່ຂຶ້ນ. ໂອ້ ຂີ້ບໍ່ຂຶ້ນເນາະ. ມັນບໍ່ຄືແບບກຽວສົມບູນເດ້. ໂດຍ ຄືເຂົາເຈາະລຳຂົ້ວເດ້ ເຫັນບໍ່? ແລ້ວມັນມີກຽວໝູນຂຶ້ນເດ້. ແມ່ນ ເວລາເຮົາໝູນເນາະ ມັນດຶງ. ອັນນີ້ບໍ່ມີ ຕ້ອງໄດ້ໃສ່ນ້ຳ ພໍ່ແມ່ພີ່ນ້ອງເອີຍ. ນ້ຳບໍ່ມີ. ໂດຍ ໂດຍ ເພື່ອຂີ້ມັນຂຶ້ນ. ດຫີນໄດ້ນີ້ເນາະ. ເອີ ຮອດແລ້ວ ຮອດແລ້ວເດ້ນີ້. ເປັນຈັ່ງຊີ້ເນາະ. ຕ້ອງໄດ້ກວດໃສ່ນ້ຳນະພີ່ນ້ອງເອີຍ ເຈາະນ້ຳນີ້ກໍໄດ້ ບໍ່ແມ່ນເລື່ອງງ່າຍເດ້. ເອີ ສ່ຳດຳນາ ເອີ ສ່ຳດຳນາ. ເຂົາເຈົ້າເອົາຂວານບັກເດ້ນີ້ເນາະ. ແມ່ນ ເບິ່ງ ໂອເຄ ຢູ່ດີມີແຮງພໍ່ແມ່ພີ່ນ້ອງເອີຍ. ຕອນນີ້ກະເຈາະນ້ຳຢູ່ທີ່ບ້ານໜອງແປ້ງວ່າຊັ້ນພີ່ນ້ອງເອີຍ ກັບແມ່ຕູ້. ບ່າວແກ້ວກໍມາເບິ່ງ ເພິ່ນກຳລັງຊິລົງເລິກກໍປະມານ 5 ແມັດແລ້ວພີ່ນ້ອງເອີຍ. ເພິ່ນກໍມາຊ່ວຍແດ່ ເພາະວ່າເພິ່ນໄລຍະທາງກໍໄກເຕີບພີ່ນ້ອງເອີຍ ກໍໄດ້. ເອົາ ຂໍຢູ່ດີມີແຮງເດີ ສຸຂະພາບແຂງແຮງເດີ. ບ່າວແກ້ວກໍຂໍພັກເບຣກກ່ອນຈັກໜ້ອຍເນາະພີ່ນ້ອງເນາະ ຊິຊາກໂທລະສັບໄວ້ ເພາະວ່າໂທລະສັບກະແບັດເບິດແລ້ວພີ່ນ້ອງເອີຍ. ຂໍຢູ່ດີມີແຮງ ສຸຂະພາບແຂງແຮງເດີ ເດີພີ່ນ້ອງເດີ. ສະບາຍດີ ບາຍບາຍ.